ເປັນວຽກງານຂອງກະຊວງສຶກສາທິການ ແລະ ກິລາ ໄດ້ຈັດພິທີສະເຫຼີມສະຫຼອງວັນເດັກນ້ອຍສາກົນ ໂດຍໄດ້ເນັ້ນໃສ່ຫົວຂໍ້ ການປົກປ້ອງເດັກ ແລະ ການສືບຕໍ່ຊຸກຍູ້ການແນະນຳວຽກໃນການປ້ອງກັນເດັກໃຫ້ແກ່ຄູອາຈານ ແລະ ຜູ້ບໍລິຫານການສຶກສາ. ໃນຄ່ຳວັນທີ 29 ພຶດສະພາ 2025 ນີ້ ຢູ່ທີ່ກະຊວງສຶກສາທິການ ແລະ ກິລາແຫ່ງ ສປປ ລາວ ໄດ້ຈັດເປັນພິທີສະເຫຼີມສະຫຼອງວັນເດັກສາກົນ ເພື່ອແນໃສ່ຊຸກຍູ້ການປົກປ້ອງເດັກໃນດ້ານການສຶກສາ, ເຊິ່ງວ່າງານດັ່ງກ່າວນີ້ແມ່ນໄດ້ຈັດຂຶ້ນຢູ່ທີ່ສະຖາບັນຄົ້ນຄວ້າວິທະຍາສາດການສຶກສາ, ໂດຍໄດ້ຮັບການສະໜັບສະໜູນຈາກລັດຖະບານປະເທດອົດສະຕາລີ, ໂດຍຜ່ານທາງ ແຜນງານປັບປຸງຄຸນນະພາບ ແລະ ຂະຫຍາຍໂອກາດເຂົ້າຮຽນສຳລັບການສຶກສາຂັ້ນພື້ນຖານໃນ ສປປ ລາວ, ໂດຍການເປັນປະທານຂອງທ່ານ ສຸພາບ ຄູນວິໄສ ຮອງຫົວໜ້າຫ້ອງການກະຊວງສຶກສາທິການ ແລະ ກິລາ, ມີທັງບັນດາທ່ານຜູ້ຕາງໜ້າຈາກພະແນກການກະຊວງສຶກສາທິການ ແລະ ກິລາ, ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນຈາກໂຮງຮຽນປະຖົມ ແລະ ມັດທະຍົມເຂົ້າຮ່ວມຈຳນວນ 100 ກວ່າຄົນ. ເຊິ່ງວ່າພິທີດັ່ງກ່າວນີ້ໄດ້ຈັດຄຽງຄູ່ກັບກິດຈະກຳເຜີຍແຜ່ເອກະສານ ແລະ ຄຳຂວັນວັນເດັກສາກົນປີ 2025 ແມ່ນ ການສ້າງຄວາມເຂັ້ມແຂງໃຫ້ແກ່ເດັກທຸກຄົນ, ສິດເທົ່າທຽມກັນ, ອະນາຄົດທີ່ປອດໄພ, ເຊິ່ງມອບໃຫ້ພະແນກເພື່ອ ຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໃນນາມກອງເລຂາຂອງຄະນະກຳມາທິການຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ກະຊວງສຶກສາທິການ ແລະ ກິລາ ໂດຍຜ່ານການຊີ້ນຳຂອງຄະນະລັດຖະມົນຕີນັ້ນເອງ. ເຊິ່ງວ່າຢູ່ໃນພິທີດັ່ງກ່າວ, ທ່ານ ສຸພາບ ຄູນວິໄສ ຮອງຫົວໜ້າຫ້ອງການກະຊວງສຶກສາທິການ ແລະ ກິລາ, ປະທານໃນພິທີ ກໍໄດ້ອ່ານສານອວຍພອນວັນເດັກສາກົນຂອງທ່ານນາຍົກລັດຖະມົນຕີ. ໃນຄຳປາໄສໄດ້ຍົກໃຫ້ເຫັນເຖິງການພັດທະນາບັນດານິຕິກຳໃນໄລຍະທີ່ຜ່ານມາ, ເຊິ່ງເປັນບາດກ້າວທີ່ສຳຄັນສຳລັບສິດທິເດັກໃນ ສປປ ລາວ ກໍຄື ການຫ້າມລົງໂທດທາງຮ່າງກາຍຢ່າງຄົບຊຸດ ແລະ ກໍໄດ້ຮັບຮອງເອົາໃນວັນທີ 30 ເມສາຂອງປີ 2024 ແລະ ມີຜົນບັງຄັບໃຊ້ນັບຕັ້ງແຕ່ເດືອນທັນວາຂອງປີ 2023. ກົດໝາຍວ່າດ້ວຍການປົກປ້ອງສິດ ແລະ ຜົນປະໂຫຍດຂອງເດັກສະບັບປັບປຸງນີ້ ໄດ້ກຳນົດໃຫ້ ສປປ ລາວ ເປັນປະເທດທີ 66 ຂອງການລົງໂທດຢ່າງຄົບຊຸດໃນໂລກ, ລວມທັງການລົງໂທດທັງໝົດໃນອາຊຽນ. ບ້ານເຮືອນ ແລະ ໂຮງຮຽນ. ຖະແຫຼງການໄດ້ຢືນຢັນຄືນຄຳໝັ້ນສັນຍາຂອງແຕ່ລະປະເທດໃນການສ້າງສະພາບແວດລ້ອມທີ່ປອດໄພ, ສົ່ງເສີມສິດທິເດັກຂອງທຸກຄົນນັ້ນເອງ. ແລະ ກໍໃນໂອກາດນີ້ ປະທານກອງປະຊຸມກໍຍັງໄດ້ເນັ້ນໜັກເຖິງບົດບາດສຳຄັນຂອງຄູໃນການສ້າງສະພາບແວດລ້ອມການຮຽນຮູ້ທີ່ປອດໄພ. ເອກະສານແນະນຳນີ້ໄດ້ເປີດຕົວເປັນທາງການໃນເດືອນກໍລະກົດຂອງປີ 2024 ແລະ ກໍໄດ້ເຜີຍແຜ່ໃນທົ່ວປະເທດ. ເອກະສານແນະນຳການປົກປ້ອງ ແລະ ຮັກສາຄວາມປອດໄພສຳລັບເດັກ ແມ່ນໝາກຜົນຂອງການຮ່ວມມືຂອງລັດຖະບານ ສປປ ລາວ ແລະ ລັດຖະບານປະເທດອົດສະຕາລີ. ຄູສອນແມ່ນມີບົດບາດສຳຄັນໃນການປົກປ້ອງເດັກໂດຍກົງ, ສະໜັບສະໜູນ ແລະ ສົ່ງຄວາມຮູ້. ການຈັດຕັ້ງປະຕິບັດເອກະສານແນະນຳດັ່ງກ່າວ ຈະນຳໄປສູ່ການປ່ຽນແປງພຶດຕິກຳທາງບວກ, ເປັນການສ້າງສະຖານທີ່ທີ່ປອດໄພສຳລັບນັກຮຽນທີ່ຈະໄດ້ຮຽນຮູ້ ແລະ ຈະເລີນເຕີບໂຕ. ເຊິ່ງວ່າໃນຕອນບ່າຍຂອງວັນດຽວກັນ, ນັກຮຽນກໍຍັງໄດ້ຢ້ຽມຢາມທາງຄະນະວິທະຍາສາດ ກໍຄືທາງຄະນະວິສະວະກຳສາດເນາະທ່ານຜູ້ຊົມ, ເຊິ່ງນັກຮຽນຈະໄດ້ຮັບແຮງບັນດານໃຈໃນການຄົ້ນຄວ້າວິທະຍາສາດ, ເຕັກໂນໂລຊີ, ວິສະວະກຳ, ຄະນິດສາດ ສຳລັບເດັກຍິງ ແລະ ກໍເດັກຊາຍ ແລະ ນີ້ເປັນສິ່ງສຳຄັນໂດຍສະເພາະສຳລັບເດັກຍິງ, ແມ່ຍິງໃນຂະແໜງການ STEM ຖືວ່າມີອັດຕາຕ່ຳກວ່າຊາຍຢູ່ໃນທົ່ວໂລກນັ້ນເອງ ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ສຳຄັນທີ່ເພິ່ນກໍໄດ້ມີການສືບຕໍ່ຊຸກຍູ້ແນະນຳວຽກງານການປົກປ້ອງເດັກໃຫ້ແກ່ຄູອາຈານ ແລະ ກໍຜູ້ບໍລິຫານການສຶກສາໃນຂອບເຂດທົ່ວປະເທດນັ້ນເອງ ແລະ ນີ້ກໍຖືໄດ້ວ່າເປັນພາບສຳລັບພິທີດັ່ງກ່າວທີ່ເພິ່ນໄດ້ມີການຈັດຂຶ້ນ ທີ່ທາງລາຍການຂອງພວກເຮົາກໍໄດ້ນຳມາລາຍງານເຊັ່ນດຽວກັນ.